ຳຖາມຂໍ້ 3 ຈົ່ງຂີດໄລ່ລວງຍາວຂອງເງົາຮູບຈວຍຂອງໜ່ວຍໂລກທີ່ຖືກຕາເວັນຍັງໃຊ້ ເສັ້ນຜ່າກາງຂອງຕາເວັນເກືອບເທົ່າ 109 ເທື່ອ ເສັ້ນຜ່າກາງຂອງໜ່ວຍໂລກ. ໜ່ວຍໂລກ ແລະ ຕາເວັນຢູ່ຫ່າງກັນປະມານ 15 ຄູນ 10 ກຳລັງ 4 ກິໂລແມັດ ນັບຈາກເມັດໃຈກາງຂອງພວກເຂົາ. ຈາກບົດຮຽນເຮົາສາມາດແຕ້ມຮູບໄດ້ດັ່ງນີ້ ມີຕາເວັນ ມີໜ່ວຍໂລກ. ເມື່ອແສງຕາເວັນນີ້ຍັງໃສ່ໜ່ວຍໂລກ ຈະເກີດມີເງົາຮູບຈວຍຢູ່ນີ້. ເສັ້ນຜ່າກາງຂອງຕາເວັນແມ່ນ A A ຂີດ ແລະ ເສັ້ນຜ່າກາງຂອງໜ່ວຍໂລກແມ່ນ B B ຂີດ. ແລ້ວຜູ້ໃດຊອກຫາ BO ນີ້ຈະເທົ່າກັບເທົ່າໃດ? ແລ້ວເຮົາມາສັງເກດ ຈະສັງເກດເຫັນວ່າມີສອງຮູບສາມແຈ ຄື A A ຂີດ O B B ຂີດ O. ອີງຕາມຫຼັກເກນຕາແລັດ ອັດຕາສ່ວນຮູບໃຫຍ່ຫານໃຫ້ອັດຕາສ່ວນຮູບນ້ອຍ ຈະໄດ້ A A ຂີດ ຫານໃຫ້ AO ເທົ່າກັບ B B ຂີດ ຫານໃຫ້ BO. ເມື່ອ A A ຂີດ ເທົ່າ 109 B B ຂີດ AO ຈະເທົ່າກັບ AB ບວກ BO ຈະໄດ້ BO ຈະເທົ່າກັບ AO ຄູນ BB ຂີດ ຫານໃຫ້ AA ຂີດ ຈະເທົ່າກັບ AB ບວກ BO ຄູນ BB ຂີດ ຫານໃຫ້ 109 BB ຂີດ. 109 BO ຈະເທົ່າກັບ AB ບວກໃຫ້ BO. 109 BO ລົບໃຫ້ BO ຈະເທົ່າກັບ 15 ຄູນ 10 ກຳລັງ 4. BO ຈະເທົ່າກັບ 15 ຄູນ 10 ກຳລັງ 4 ຫານໃຫ້ 109 ຈະເທົ່າກັບ 1300 ກິໂລແມັດ.